ງານມະຫະກຳການເງິນລາວ 2025 Lao Money Expo 2025 ຈັດຂຶ້ນຢ່າງເປັນທາງການພາຍໃຕ້ຄຳຂວັນ ການເງິນເພື່ອການເຕີບໂຕ ໂດຍການຮ່ວມມືກັນລະຫວ່າງທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຮ່ວມກັບບໍລິສັດ Happy Event. ເພື່ອເປັນການຮ່ວມສະເຫຼີມສະຫຼອງ 3 ວັນປະຫວັດສາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 15 ທັນວາ 2025 ທີ່ສູນວາງສະແດງສິນຄ້າລາວໄອເຕັກ ນະຄອນຫຼວງວຽງຈັນ, ທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຮ່ວມກັບບໍລິສັດ Happy Event ໄດ້ຈັດພິທີເປີດງານມະຫະກຳການເງິນລາວ 2025 ຂຶ້ນຢ່າງເປັນທາງການ ພາຍໃຕ້ຄຳຂວັນ ການເງິນເພື່ອການເຕີບໂຕ ໂດຍການໃຫ້ກຽດເຂົ້າຮ່ວມຂອງພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍບັນດາການນຳຂັ້ນສູງຈາກພາກສ່ວນທີ່ກ່ຽວຂ້ອງ, ລວມທັງຕາງໜ້າຈາກສະຖານທູດ ແລະ ອົງການຈັດຕັ້ງສາກົນປະຈຳລາວ ທີ່ມີຕາງໜ້າທີ່ມາຈາກທົ່ວລະບົບສະຖາບັນການເງິນຂອງສາທາລະນະລັດປະຊາທິປະໄຕປະຊາຊົນລາວເຂົ້າຮ່ວມ. ເພື່ອເປັນບ່ອນລວມສູນການເຜີຍແຜ່ແລກປ່ຽນຄວາມຮູ້ ແລະ ຂໍ້ມູນຂ່າວສານດ້ານເສດຖະກິດການເງິນ, ການທະນາຄານ ລະຫວ່າງຫຼາກຫຼາຍກຸ່ມຄົນ ຈາກທັງພາກລັດ, ເອກະຊົນ ແລະ ຈາກສາກົນ ເພື່ອປະກອບສ່ວນເສີມສ້າງຄວາມຮູ້, ຄວາມເຂົ້າໃຈ ໃຫ້ແກ່ມວນຊົນກ່ຽວກັບການຄຸ້ມຄອງມະຫາພາກດ້ານເງິນຕາ, ການພັດທະນາດ້ານການບໍລິການຂອງລະບົບສະຖາບັນການເງິນ, ດ້ານເຕັກໂນໂລຊີດ້ານການເງິນຂອງຫົວໜ່ວຍທຸລະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນປັດຈຸບັນ ແລະ ທ່າອ່ຽງໃນອະນາຄົດ, ບົດຮຽນ ແລະ ທ່າອ່ຽງຂອງການພັດທະນາເຕັກໂນໂລຊີດ້ານການເງິນຢູ່ພາກພື້ນ ແລະ ສາກົນ, ການສົ່ງເສີມການເຂົ້າເຖິງແຫຼ່ງທຶນ, ເຂົ້າເຖິງການບໍລິການດ້ານການເງິນຮູບແບບຕ່າງໆ, ການປົກປ້ອງຜູ້ບໍລິໂພກທາງດ້ານການເງິນ, ພ້ອມທັງເປັນການສ້າງເງື່ອນໄຂໃຫ້ແກ່ພາກລັດ ແລະ ເອກະຊົນ, ໂດຍສະເພາະໃນລະບົບສະຖາບັນການເງິນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ມີໂອກາດເຮັດວຽກຮ່ວມກັນຢ່າງໃກ້ຊິດ ແລະ ທົ່ວເຖິງ. ງານວາງສະແດງຄັ້ງນີ້ມີ 83 ຫົວໜ່ວຍທີ່ນຳເອົາຜົນງານມາວາງສະແດງຕະຫຼອດໄລຍະການຈັດງານ. ໃນແຕ່ລະມື້ມີຫຼາກຫຼາຍກິດຈະກຳໄວ້ສຳລັບຜູ້ທີ່ເຂົ້າຮ່ວມງານ ເຊັ່ນ ການສົນທະນາແລກປ່ຽນຄວາມຮູ້, ທັດສະນະດ້ານວິຊາການ ລະຫວ່າງບັນດາຜູ້ທີ່ມີຄວາມຊຳນານຈາກຫຼາກຫຼາຍຂົງເຂດ ໃນຫຼາກຫຼາຍຫົວຂໍ້ທີ່ເຫັນວ່າກຳລັງເປັນທີ່ໜ້າສົນໃຈຢູ່ໃນລະດັບປະເທດ ແລະ ລະດັບສາກົນ. ຄຽງຄູ່ກັນນີ້, ໃນງານນີ້ໄດ້ເປີດໂອກາດໃຫ້ໄວໜຸ່ມເຍົາວະຊົນໄດ້ເຂົ້າຮ່ວມການແຂ່ງຂັນວັດແທກລະດັບຄວາມຮູ້ຄວາມສາມາດດ້ານການເງິນ, ການທະນາຄານ, ການຮ່ວມກິດຈະກຳຕ່າງໆ ເຊັ່ນ ການແຕ້ມຮູບ, ການສະແດງສິລະປະ ແລະ ດ້ານຄວາມຄິດສ້າງສັນຕ່າງໆ. ງານມະຫະກຳການເງິນລາວໃນຄັ້ງນີ້ ຄາດວ່າຈະສາມາດເປັນປະໂຫຍດໃຫ້ແກ່ຜູ້ເຂົ້າຮ່ວມທຸກກຸ່ມຄົນ, ທັງຜູ້ທີ່ສົນໃຈເລີ່ມຮຽນຮູ້ກ່ຽວກັບການຄຸ້ມຄອງມະຫາພາກດ້ານເງິນຕາ, ການບໍລິການຕ່າງໆຂອງລະບົບສະຖາບັນການເງິນ, ການພັດທະນາເຕັກໂນໂລຊີດ້ານການເງິນ, ລວມທັງຜູ້ທີ່ຕ້ອງການຕໍ່ຍອດຄວາມຮູ້ທີ່ມີຢູ່ແລ້ວໃຫ້ຫຼາກຫຼາຍ, ກວ້າງຂວາງ ແລະ ເລິກເຊິ່ງຫຼາຍຂຶ້ນ. ເຊິ່ງງານຈະຈັດຂຶ້ນໃນລະຫວ່າງວັນທີ 15 ຫາ 21 ທັນວາ 2025 ທີ່ສູນວາງສະແດງສິນຄ້າລາວໄອເຕັກ.